ຊິກິນນຳເປັນບໍ່? ແຕ່ຫິວເຂົ້າແຮງຕອນນີ້ນະ. ເປັນຕາແຊບບໍ່ນາງ? ໂດຍ ເປັນຕາແຊບ. ອ່ະເຮີ້ຍ ແຕ່ວ່າເຮົາຄິດວ່າໜ້າຈະແຊບໄດ້ລະ ໄດ້ລະ ຄິດວ່າໄດ້. ໂດຍ ເອົາຜັກນີ້ໃສ່ບໍ່ ຜັກນີ້ນະ? ເອົາເດັດໃສ່ໄປ. ເດັດໃສ່ກ່ອນ ເດັດໃສ່ກ່ອນ. ເອົາເດັດໃສ່ໂລດ ເອົາ ເດັດໃສ່ເທົ່າຄຳ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ເຮົາຈັ່ງໃດກໍສະບາຍດີເດີ ພໍ່ແມ່ພີ່ນ້ອງເນາະ. ຊິກິນເຂົ້ານຳກັນກ່ອນ ບໍ່ໄຫວແລ້ວ ຫິວເຂົ້າຕັ້ງແຕ່ທ່ຽງ ໝູ່ແລ່ນມາແຕ່ບ້ານສະກີພີນ ມາແຕ່ພຸ້ນ ທາງບ້ານດົງພຸ້ນແຫຼະ ເພື່ອມາຮອດພີ້ ແລ້ວກໍເຮັດກັບເຂົ້າກັບນ້ຳເພື່ອຊິແລ້ວ ກະຄ່ອນຂ້າງຊິຄ່ຳແດ່ໜ້ອຍໜຶ່ງ ແຕ່ບໍ່ເປັນຫຍັງດອກ ເພິ່ນຮອງທ້ອງມາໄວ້ແລ້ວ ແຕ່ວ່າລຸງນະຍັງບໍ່ທັນໄດ້ກິນ ຫິວເຂົ້າຫຼາຍ. ຊື້ເຂົ້າມາຢູ່ມື້ກີ້ນີ້ ມາໂລໜຶ່ງ ຊິພໍກັນກິນຢູ່ບຸນີ້? ພໍ ພໍເນາະ. ໂດຍ ໂອ້ ກິນໄດ້ຫຼາຍແດ່ເດີເຮີ້ຍ ເຮົາເຮັດແຊບປານນີ້ນີ້ ກິນໜ້ອຍບໍ່ໄດ້ໄດ້ເດີເຮີ້ຍ ຜິດກັນເອົາໄດ້ມື້ນີ້ນະ. ເຂົ້າບໍ່ຕິດເລີຍເນາະ. ໂດຍ ພໍແລ້ວ ບໍ່ຕ້ອງໃສ່ຫຼາຍເດີ ກິນກັບເອົາກໍໄດ້ເນາະນາງເນາະ. ໂດຍ ຜັກສະຫຼັດ ພີ່ນ້ອງເອີຍ ແຕ່ວ່າເຂົາເຈົ້າຂາຍຖືກເນາະ ຢູ່ເຊໂປນເນາະ. ໂດຍ ມັນຫຼາຍບໍ່ຍາມນີ້ ຫຼືວ່າແນວໃດ ວ່າເຮົາບໍ່ຮູ້ວ່າມັນຫຼາຍແຫຼະ ແຕ່ມັນ ໂອ້ຍ ຈະແມ່ນລຳບາກເນາະຄຳເນາະ. ໂດຍ ຢູ່ບ້ານໂຕນີ້ກໍໄຟຟ້າບໍ່ມີໃຊ້ ນ້ຳປະປາບໍ່ມີ ພີ່ນ້ອງເອີຍ. ໂດຍ ນ້ຳໃກ້ໆຫ້ວຍໃກ້ຮ່ອງນີ້ກໍບໍ່ໄດ້ມີ ໄກດີເດ້ ເບິ່ງນີ້ ເຫື່ອແຕກເຫື່ອແຕນ. ເອົາໄວ້ຢູ່ນີ້ມັນຊິອັນນັ້ນຄືຝຸ່ນ. ໂດຍ ເອົາໄວ້ນີ້ແຫຼະ ໄວ້ນີ້ແຫຼະ ໄດ້ຢູ່ດອກພີ່ນ້ອງເນາະ. ເອົາ ໂອ້ ມາຕໍ່ກັນອີກ ພໍດີໃຫ້ທາງນ້ອງຄຳເພິ່ນໄປຕັກນ້ຳມາໃຊ້ ພີ່ນ້ອງເອີຍ ບໍ່ໄຫວ ນ້ຳລ້າງມືລ້າງຕີນບໍ່ມີ ເພາະວ່າບ້ານນ້ອງເພິ່ນນ້ຳໃຊ້ຄ່ອນຂ້າງຊິລຳບາກ ພີ່ນ້ອງ ມັນໄກ. ບໍ່ຄຳ ຕັ້ງແຕ່ແບບນີ້ ຕັ້ງແຕ່ຍັງສາວພຸ້ນບໍ່ເຮີ້ຍ ຕັກນ້ຳແຕ່ຍັງນ້ອຍພຸ້ນບໍ່? ຢູ່ບ້ານເຈົ້ານີ້ນີ້ ອັນເຈາະນ້ຳນີ້ບໍ່ໄດ້ບໍ່ຄຳ? ໄດ້ ໄດ້ຢູ່ບໍ່? ໂດຍ ແຕ່ວ່າມັນບໍ່ໄດ້ມີບໍ່ໃນໝູ່ບ້ານນີ້ທີ່ເຂົາເຈົ້າເຈາະ ເຮືອນໃດແດ່ມີທີ່ມີນ້ຳເຈາະ? ນ້ຳ ມີນ້ຳໃນຫັ້ນກໍຈະເຈາະແບບ ແຕ່ກໍອັດນະ ບໍ່ໃຫ້ອອກເດ້. ອໍ ເຈາະລົງໄປແລ້ວມັນໃຊ້ບໍ່ໄດ້. ໂດຍ ມັນຄືບ້ານມັງຄູນນີ້ບໍ່ວ່າ ນີ້ວ່າບ້ານນີ້ວ່າ ຫຼືວ່າມັນບໍ່ຄືກັນຫວາ ຄືແຕກຕ່າງກັນບໍ່? ຄືບ້ານມັງຄູນ. ເມື່ອຍ ເຫື່ອແຕກເຫື່ອແຕນເນາະ. ໂດຍ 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 ພຸ້ນ ທາງອີ່ຫຼ້ານ້ອຍເພິ່ນກຳລັງຂົ້ວເຂົ້າຂົ້ວຢູ່ ພີ່ນ້ອງເອີຍ. ເຮັດບາບເຮັດກຳນ້ອງເພິ່ນບໍ່ຈັກນີ້ນະ ຄວັນກຸບຢູ່. ກະຕູບກະກະຕູບນ້ອຍໆເນາະ ອັນວ່ານາງເນາະ. ໂດຍ ຄວັນກະຈັກຊິອອກໄປທາງໃດເນາະຫຼ້າເນາະ. ໄປຂົ້ວຫຼາຍໂພດເຮີ້ຍ ມັນກະນານ ອັນວ່າອັນນີ້ແຫຼະ. ລອງເຮັດເອງເນາະ ລາບນີ້ເນາະ. ໂດຍ ເຮັດເອງນະ ເຮັດເອງນະ. ຄິດຢາກແຕ່ດົນແລ້ວ ຊິລອງເຮັດເບິ່ງ. ເອົາ ສະບາຍດີເດີບ່າວເດີ. ໂດຍ ໂດຍ ຍໍຜ້າອີໂຕ້ໃສ່ກັນເລີຍ ຕົກໃຈຫວ່ຳເລີຍພີ່ນ້ອງເອີຍ ເມື່ອກີ້ນີ້. ສະບາຍດີ. ໂດຍ ສົ້ມກັນ ຍາກເລີຍ. ຜູ້ບ່າວ ເອົາຄົນດຽວອາຍບໍ່ມາມື້ນີ້? ຮະ? ເຂົາ ໂດຍ ໄປເບິດແລ້ວບໍ່? ໄປເບິດແລ້ວ ເຂົາເຈົ້າຊິຂຶ້ນໄປທາງພຸ້ນ ທາງບ້ານສະກີພີນ. ໂດຍ ພຸ້ນເລີຍ ບ້ານດົງຂຶ້ນໄປພຸ້ນແຫຼະ. ທາງເຂົ້າເມືອງນອງ ທາງເຂົ້າໄປທາງຊາຍແດນພຸ້ນບໍ່? ແມ່ນ ຫຼືວ່າເລີຍເມືອງນອງ ເລີຍທາງເຂົ້າເມືອງນອງຂຶ້ນໄປ. ໄຟໄໝ້ແລ້ວນາງເອີຍ ໄຟໄໝ້. ຍັງ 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 ຍັງ. ຢ່າຟ້າວຈີ້ກັນຫຼາຍເນາະນາງເນາະ. ຫາຍໃຈບໍ່ທັນນີ້ເປັນລົມເປັນແລ້ງໄດ໋. ອັນຄົນນີ້ນີ້ຕິດກັບເຈົ້າເນາະຫຼ້າເນາະ. ໂດຍ ຄົນນີ້ຄົນທີສີ່ ຮຽນຢູ່ ປໍໃດແລ້ວລະ? ປໍ 5 ຮຽນຢູ່ ປໍ 5 ຈົບນີ້ຊິໄປຕໍ່ ມໍ ຢູ່ເຊໂປນບໍ່ລູກ? ໂດຍ ເພິ່ນຊິໄປຮຽນຢູ່ເຊໂປນຕໍ່. ໂດຍ ເອົາ ໂຕຄືບໍ່ໄດ້ໄປຕໍ່ຊະນາງ? ຕອນອັນຢາກໄປຕໍ່ຢູ່ ແຕ່ວ່າຕອນນັ້ນຍັງບໍ່ມີ ບໍ່ມີລົດ. ບໍ່ແມ່ນ ບໍ່ມີເງິນນີ້ແຫຼະ. ລ້ຽງນ້ອງເດ້. ໂດຍ ໂດຍ ກິນກໍບໍ່ມີຜູ້ຈັກພໍຊິແລ່ນໃຫ້ລູກ. ກໍເລີຍບອກວ່າອອກໃຫ້ເຮັດວຽກ. ອໍ ໃຫ້ອອກໄປເຮັດວຽກ ເພື່ອວ່າໄດ້ເງິນມາຊື້ເຂົ້າໃຫ້ນ້ອງກິນ. ໂດຍ ອໍ ອັນນີ້ ຄັນນ້ອຍໆກໍຈົບ ມໍ 4 ກໍຍັງໄຄໄດ້ເນາະ. ແຕ່ເວົ້າເຖິງ ໄໝ້ແລ້ວ ໄໝ້ແລ້ວ ຄວັນແລ້ວພີ່ນ້ອງ ຄວັນຂຶ້ນແລ້ວ. ນ້ອຍເອີຍ ຫິວຢູ່ບໍ່ເຂົ້ານະ? ຫິວບໍ່? ຫິວ. ຖ້າຊິມສີມືລຸງເດີ. ໂດຍ. ບໍ່ ຢາກໄດ້ຢູ່ບໍ່ເຮືອນງາມລູກຫຼະ? ຢາກໄດ້. ຢາກໄດ້. ເອົາແບບໃດ? ເອົາແບບໃດ? ເອົາງາມແບບໃດ? ພໍຮູ້ບໍ່ເນາະວ່າຢາກໄດ້ເຮືອນງາມແບບໃດນີ້ ຮະ? ບໍ່ ເອົາໃຫຍ່ກວ່ານີ້ເນາະ ເອົາໃຫຍ່ກວ່ານີ້ໜ້ອຍໜຶ່ງເນາະ ເນາະ. ໂດຍ. ເອົາໃຫຍ່ກວ່ານີ້ ເອົາສ່ຳຫຼັງນີ້ເນາະ. ຮະ? ບໍ່ເອົາບໍ່ສ່ຳຫຼັງນີ້ ບໍ່ເອົາບໍ່? ບໍ່ເອົາເນາະລູກເນາະ. ຮະ? ໂດຍ ເອົາ ສ່ຳເຮືອນພີ່ອ້າຍເຈົ້ານີ້ ສ່ຳເຮືອນອັນວ່າເອື້ອຍນີ້ ຫຼັງໃຫຍ່ບໍ່ສ່ຳນີ້? ໃຫຍ່ຍັງສ່ຳນີ້ນະ? ໃຫຍ່ຍັງ? ຫຼັງໃຫຍ່ຍັງ ຢາກໄດ້ໃຫຍ່ກວ່ານີ້ເນາະ. ເອົາ ອີ່ຫຼ້າ ບຸນມີກໍຊິໄດ້ນຳໝູ່ແຫຼະ ບຸນບໍ່ມີກໍບໍ່ໄດ້ແຫຼະ ລຸງກໍຊ່ອຍເຫຼືອ ສ່ຳຊິລຸງຊ່ອຍໄດ້ນະລູກເອີຍ. ເອົາ ໄລ່ນາງເອີຍ ເຮັດດີໆໄດ້ຫຼ້າເອີຍ. ມັນເລີ່ມຄວັນມາ ອັນ ຫຼົບລູກ ອັນນ້ອຍ ຫຼົບມາພີ້ລູກ. ໂດຍ ນັ່ງຢູ່ຮົ່ມພຸ້ນກໍໄດ້ເດີຫຼ້າເດີ ໄປນັ່ງຢູ່ສາດພຸ້ນເດີ. ໝາກມ່ວງກໍຈັກໄວ້ຮຽບຮ້ອຍພີ່ນ້ອງເອີຍ ອັນວ່າຊິໄວ້ບ້ານໂຕກ້ອຍໝູໃສ່ໝາກມ່ວງຢູ່ບໍ່? ບໍ່ເຄີຍ. ດຽວເຊັດໃຫ້ກິນເບິ່ງ. ກ້ອຍໝູໃສ່ໂຕນັ້ນ. ຮະ? ໃສ່ ບໍ່ເຄີຍໃສ່. ແຊບໃດ໋. ວ່າບໍ່ເຄີຍ. ບໍ່ເຄີຍ. ເອົາໝາກນາວໃສ່ ແລ້ວກໍເອົາໝາກມ່ວງໃສ່ໜ້ອຍໜຶ່ງ. ໂອ້ຍ ແຊບພີ່ນ້ອງເອີຍ. ປາແດກມື້ວານເບິດແລ້ວບໍ່ລະ? ຍັງເນາະ. ໃສ່ແລ້ວ. ອ້າວ ແຕ່ມື້ອື່ນນີ້ເວົ້າອີ່ຫຼີເດີ ຄັນວ່ານີ້ນະ ທາງລຸງຊິເຂົ້າມາຮັບເດີ. ໂດຍ. ມື້ອື່ນລຸງຊິເຂົ້າມາຮັບ ແລ້ວໄປເລືອກຊ່ອຍກັນວ່າມັນມີຫຍັງແດ່ພີ່ນ້ອງເອີຍ. ນາງໄຫ້ແລ້ວພີ່ນ້ອງເອີຍ ອີ່ຫຼ້ານາງນ້ຳຕາພັງຍາວໆເນາະພີ່ນ້ອງເນາະ. ເອົາ ນີ້ແຫຼະເນາະ ອັນນີ້ກໍຄືທາງຕູບຂອງອີ່ຫຼ້າເພິ່ນນີ້ ຄືເອົາເປັນຈິງເປັນຈັງເດ້ພີ່ນ້ອງເອີຍ ແບບວ່າຄືເນາະ ພີ່ນ້ອງເນາະ ລຸງກໍຢາກໃຫ້ພີ່ໃຫ້ນ້ອງເຫັນນຳກັນວ່າ ຄືການເປັນຢູ່ຂອງນ້ອງເພິ່ນນີ້ ບໍ່ແມ່ນລະຄອນ ບໍ່ແມ່ນການສະແດງເດ້ພີ່ນ້ອງເອີຍ ນີ້ຄືຊີວິດຈິງ ເລື່ອງຈິງເນາະພີ່ນ້ອງເນາະ. ຕູບນ້ອຍໆຢູ່ມານີ້ກໍໄດ້ ອີ່ຫຼ້າເພິ່ນຄວາມລຳບາກມາ ໄປຢູ່ກັບລູກກັບຜົວ ກະຜົວຖິ້ມຜົວປະ ບໍ່ໃຫ້ຢູ່ເຮືອນຢູ່ຊານວ່າຊັ້ນ ກໍເລີຍມາ. ບໍ່ລະ ສົງການຊິໄປຫຼິ້ນບຸນໃສ? ໄປຫຼິ້ນໃສ? ຫຼິ້ນນ້ຳຢູ່ໃສ? ຮະ? ບໍ່ໄດ້ໄປໃສບໍ່? ບໍ່ ໄປຫຼິ້ນນ້ຳເຊບໍ່? ໄປບໍ່? ໄປຫຼິ້ນນ້ຳເຊບໍ່? ໄປບໍ່? ໄປນຳພໍ່ລຸງບໍ່? ໄປບໍ່? ໄປເນາະ. ໄປບໍ່? ພໍ່ລຸງຊິມາຮັບ ໄປບໍ່? ໄປບໍ່? ດູດີ ສົງການໄປຫຼິ້ນໃສລູກຫຼ້າ? ໄປຫຼິ້ນນ້ຳໃສ? ໄປຫຼິ້ນນ້ຳເຊບໍ່? ໄປບໍ່? ໄປ. ໄປ. ໂດຍ ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍ ອັນນີ້ຄືໝ່ອງຢູ່ໝ່ອງນອນອີ່ຫຼີຫຼໍເດ້ພີ່ນ້ອງເອີຍ ໝ່ອງຢູ່ໝ່ອງນອນລູກຫຼານນ້ອງນຸ່ງອີ່ຫຼີເດ້. ອັນນີ້ນະຄືຄວາມລຳບາກຊີວິດຈິງແທ້ໆເດ້. ນີ້ຄືຂອງແທ້ພີ່ນ້ອງເອີຍ. ອັນນີ້ບໍ່ຢາກເຂົ້າກ້ອງນີ້. ຮະ? ໂອ້ ຄົນງາມຈັ່ງຊັ້ນແຫຼະ ຄົນງາມບໍ່ຄ່ອຍຢາກເຂົ້າກ້ອງດອກພີ່ນ້ອງເອີຍ. ເຂົ້າແຕ່ຄົນຂີ້ຮ້າຍໆເນາະ. ຜົວເປັນທະຫານເດີ. ຜົວເປັນທະຫານ. ເກັ່ງອີ່ຫຼີເດ້ ເກັ່ງຊຸຢ່າງ ຜູ້ສາວສ່ຳນ້ອຍບ້ານນີ້ແໝ ຂົ້ວເຂົ້າຂົ້ວ ຕຳໝາກເຜັດ ຕຳເຂົ້າບົງເຂົ້າເບືອເປັນເບິດແລ້ວພີ່ນ້ອງເອີຍ. ເລື່ອງວຽກບ້ານການເມືອງນີ້ບໍ່ຕ້ອງຫ່ວງ. ໄປເຮັດວຽກໄດ້. ໂດຍ ເປັນເນາະ ໄດ້ສູ່ຄົນ. ໄປເຮັດໄຮ່ກໍເສຍຫຍ້າໄຮ່ກໍດຸຕະຫຼອດເຂົ້າໄປ. ເສຍຫຍ້າໄຮ່ ທາງໄຮ່ທາງສວນເປັນເບິດເນາະຫຼ້າເນາະ. ໂດຍ. ຮັບຮອງວ່າບໍ່ອົດພີ່ນ້ອງເອີຍ ຄັນເອົາແລ້ວບໍ່ຜິດຫວັງວ່າຊັ້ນວ່າ. ພີ່ອ້າຍເພິ່ນແຮ່ງໂຄສະນາຂາຍນ້ອງສາວ. ບໍ່ເວົ້າ ຫຼານເຂີຍນັ້ນ ໂຄສະນາຂາຍນ້ອງສາວ ອັນວ່າຢາກໃຫ້ໄດ້ຜົວໄວໆ. ພາກັນໄປອາບນ້ຳດີໆໄປ. ເຈົ້າກໍຕຳໜ້ອຍໜຶ່ງ ຈະຢາກໃຫ້ມັນເປື່ອຍໄວນະ. ບໍ່ ແລ້ວແຕ່ເພິ່ນດອກ ຢ່າໄປເວົ້າເພິ່ນ ດຽວຜິດເພິ່ນອີກ ຜິດຄູ່ເພິ່ນອີກແຫຼະ. ເອົາເນາະພີ່ນ້ອງ ນີ້ກໍຄືກຳລັງຊິຍ່າງໝູພີ່ນ້ອງເອີຍ. ມາຫາວຽກໃຫ້ເຮັດກ່ອນ ເພາະວ່າຫຍັງ ຢູ່ນອນເລ່ນນັ່ງເລ່ນ ດຽວຊິນ້ຳໜັກຊິຂຶ້ນ. ອັນນີ້ໄຄແນ່ ມີວຽກເຮັດແລ້ວມັນນ້ຳໜັກບໍ່ຂຶ້ນ. ໂອ້ຍ ມື້ວານນີ້ພາກັນມ້າງຕູບ ມື້ວານນີ້ ປາໂທ້ ພີ່ນ້ອງເນາະ. ອັນນີ້ກະ ນີ້ແຫຼະເນາະພີ່ນ້ອງ ເລື່ອງຊົດເລື່ອງຊ່ອຍທາງອັນນ້ອງຄຳເຮົານີ້ກໍຖືວ່າເປັນອີກເຄສໜຶ່ງທີ່ລຸງຢາກຊົດຢາກຊ່ອຍ ຕັ້ງໃຈຢາກໃຫ້ນ້ອງເພິ່ນມີຊີວິດທີ່ດີຂຶ້ນ. ຢ່າງນ້ອຍໆກະເວລາໄປເຮັດການເຮັດງານເນາະພີ່ນ້ອງ ເອົາລູກໄວ້ກັບແມ່ ກະຝົນຕົກຟ້າລົງມາ ລູກຫຼານບໍ່ປຽກຝົນປຽກຜ້າຫົ່ມຜ້າແພກໍຖືວ່າດີໃຈແຫຼະ. ອັນນີ້ມັນມີສິດປຽກຫຼາຍ ພະໄປທາງໃດກໍປຽກເດ້ພີ່ນ້ອງເອີຍນີ້ນະ. ອັນນີ້ຊື້ມາບໍ່ຄຳ ມັນວ່າກະແຕະນີ້ນາງ ຫຼືວ່າແມ່ລາວສານເອງ? ແມ່ລາວສານເອງ. ລາວໄປຫາໄມ້ມາແລ້ວກໍສັບ. ໂດຍ. ແມ່ລາວກໍເກັ່ງອີ່ຫຼີເດ້ພີ່ນ້ອງ ຍອມຮັບວ່າເກັ່ງ ເຮັດເປັນທຸກຢ່າງ ແທບຈະທຸກຢ່າງພຸ້ນແຫຼະ ເວົ້າຊີ້ຊະເນາະ. ໄຫ້ແລ້ວນາງກໍ ໄຫ້ແລ້ວ ບໍ່ວ່າໄຫ້ແລ້ວຫຼ້າເອີຍ. ໂອ້ ໄປເຊັດໃສ່ແພກໍໄດ້ບັດນີ້. ເອົາ ພຸ້ນນະ ຜູ້ນ້ອຍໆຕຳແລ້ວ ມັນຄວັນຂຶ້ນຫຼ້າເອີຍ ຢູ່ນີ້ນະ. ເອີນາ ຕຳຢູ່ນອກພຸ້ນ. ເພິ່ນຮ້ອນ ດຽວໃຈເຢັນ ໃຈເຢັນ ແກ້ເສື້ອກໍໄດ້ລູກຫຼອຍເອີຍ ຢ້ານແຕ່ບໍ່ຂາວ ໂຕກໍໄດ້ເນາະ. ມັນແກ້ເສື້ອຢູ່ບໍ່ໄດ້. ມັນເປັນແນວໃດ? ມັນ ແຮງຮ້ອນກວ່າເກົ່າ. ແຮງຮ້ອນກວ່າເກົ່າ. ເອີຍ ຢ່າວ່າອົບຜິວ ຢ່າວ່າຢາກຂາວ ຢ້ານຜູ້ບ່າວບໍ່ມັກ. ເອົາ ແຕ່ວ່າເຂົາເຈົ້າເຫັນເຈົ້າເຮັດວຽກເຮັດງານເປັນປານນີ້ ເຂົາເຈົ້າກໍມັກຄືເກົ່າຫັ້ນແຫຼະ. ບໍ່ໄດ້ຂີ້ຄ້ານນະພີ່ນ້ອງເອີຍ ບໍ່ແມ່ນວ່ານີ້ໃດ. ບາງຄົນວ່າ ໂອ້ຍ ຄົນເຊໂປນນີ້ ເມຍຊົນຊາດ ຫຼື ເມຍຊົນເຜົ່ານີ້ ເຂົາເຈົ້າບໍ່ຢາກເຮັດຫຍັງ ເຂົາເຈົ້າຂີ້ຄ້ານ ວ່າຊັ້ນວ່າ. ບໍ່ແມ່ນເດ້ພີ່ນ້ອງ ເຮັດຊຸຢ່າງ ແຕ່ວ່າທີ່ມັນບໍ່ພໍກິນນີ້ ຄືມັນດິນດອນຕອນຫຍ້າເຮົາມັນບໍ່ຫຼາຍເນາະຄຳເນາະ. ໂດຍ. ເວົ້າງ່າຍວ່າບ້ານເຮົານະມັນດິນບໍ່ຫຼາຍພີ່ນ້ອງເອີຍ. ກັບອີກຢ່າງກໍສ່ວນຫຼາຍນີ້ຄົນຊົນຊາດນີ້ເພິ່ນຢາກໄດ້ລູກຫຼາຍຄົນ ຫຼັກໆນີ້ຄືລູກຫຼາຍຄົນຫັ້ນແຫຼະ. ມາຊິຕຳນີ້ມານາມາ. ເອີ ພີ່ໃຫ້ຄົນເປັນ ພີ່ມາຕຳມາ. ພຸ້ນ ອັນມາລະ ອັນເອົາໄມ້ມາພໍ່ລຸງກ່ອນລູກຫຼານມາ. ດຽວຮອດມື້ມັນເດີ ດຽວພໍ່ລຸງຊິໄປສົງນ້ຳ ແລ້ວອັນຄັນນັ້ນຊິແລ່ນເຂົ້າມາຮັບເດີ. ໄປເລ່ນນ້ຳເນາະ. ໂດຍ. ໄປບໍ່? ໄປ. ເປັນຕາເປືອງເງິນແທ້ ເວົ້ານີ້ເນາະ. ໄປເລ່ນນ້ຳ ໄປກໍໄປເນາະ. ໄປແລ້ວພຸ້ນນະເນາະ. ໄປເນາະລູກເນາະ. ໂດຍ. ເອີ ເວົ້າເປັນນຳ ເຂົ້າມາມື້ແລກນຶກວ່າປາກກຶກ ບໍ່ກ້າເວົ້າຫຍັງຈັກຄຳ. ເອີ ເພິ່ນກໍບໍ່ຕິເພິ່ນດອກເອີຍ ເຮົາກໍໜ້າຕາກໍຄືໂຈນຢູ່ເດ້ນະ ບາງເທື່ອກໍໄດ້ ເອົາໄວ້ໜວດໄວ້ເຄົ້າຢູ່ເດ້. ຄົນແປກໜ້າຢ້ານນີ້ບໍ່ແປກດອກຫຼາຍ ມັນກໍເປັນສິ່ງທີ່ວ່ານ້ອງໆເພິ່ນປ້ອງກັນຕົວເອງໄວ້ ຖືວ່າເປັນສິ່ງທີ່ດີ. ເຮົາກໍເປັນຜູ້ໃຫຍ່ ເຮົາກໍຕ້ອງບອກເພິ່ນວ່າ ເອີ ບາງເທື່ອບໍ່ຢ້ານຄົນເລີຍ ເຂົາຂັບລົດມາທາງກໍຊວນຂຶ້ນລົດກໍໄປເລີຍ ກໍບໍ່ໄຫວເລີຍເຮີ້ຍ. ຕ້ອງໄດ້ຮູ້ຈັກກ່ອນ. ໂດຍ ຕ້ອງຮູ້ຈັກກ່ອນຈຶ່ງໄປນຳເພິ່ນ. ເອົາ ລຳບາກນີ້ເດີຄຳເດີ. ລຳບາກສ່ຳນີ້ນີ້ບໍ່ເປັນຫຍັງດອກເນາະນາງເນາະ. ໂດຍ. ເອີ ເວົ້າເຖິງຄຳອັນວ່າລຸງຂໍຢາກຖາມແດ່ນ້ອງ ອັນ ເອົາ ອັນນີ້ໄມ້ແດ່ ອັນເລື່ອງອັນນີ້ ພໍດີທາງອ້າຍເພິ່ນຖາມມາວ່າ ຢູ່ບ້ານນີ້ມີຄົນຢາກຂາຍເສົາບໍ່ ວ່າຊັ້ນວ່າ. ບໍ່ມີແຖວບ້ານ. ຮະ? ບໍ່ມີ. ຢ້ານວ່າຢ້ານເສົາເກົ່າ ແບບເສົາແບບວ່າເພິ່ນເອົາມາແລ້ວເພິ່ນບໍ່ທັນໄດ້ຊິເຮັດອີ່ຫຍັງຊີ້ນະ. ບໍ່ມີ. ບໍ່ມີຕິ? ໂດຍ ຄັນມີແລ້ວຢູ່ຕະຫຼາດ ເຂົາເຈົ້າມີແຕ່ໄປຊື້ຢູ່ຕະຫຼາດ. ເສົາໄມ້ນີ້ນະ? ເສົາໄມ້. ໂດຍ. ບໍ່ມີ. ເສົາເຮັດເຮືອນນະ ບໍ່ແມ່ນນີ້ໄດ້ ຊິໄປຊື້ໃນຕະຫຼາດຈັ່ງໃດດຽວນີ້? ໂດຍ ນ້ອງເຂົ້າໃຈ. ບໍ່ ແຕ່ວ່າເຂົ້າໃຈຢູ່ເນາະ. ໂດຍ ແຕ່ນ້ອງກໍບໍ່ຮູ້ໃດເນາະ. ກໍບໍ່ຮູ້. ໂດຍ. ເອີ ຢ້ານວ່າໄດ້ຍິນທາງອັນວ່າ ພໍ່ທາງອັນວ່ານ້ອງນາງວ່າມີຄົນຢາກຂາຍຢູ່ໃນບ້ານນີ້ວ່າຊັ້ນວ່າ. ແຕ່ວ່າລາວບອກວ່າ ລາວບອກວ່າລາວຊິຖາມເບິ່ງໃຫ້ ລາວຊິໂທໄປແຫຼະ ຄັນວ່ານັ້ນນະ ຟັງເບິ່ງມື້ອື່ນນີ້ລຸງຊິຄຸຍກັບອ້າຍເພິ່ນ. ໂດຍ. ເພິ່ນບອກວ່າເພິ່ນຢາກຖາມເສົາ ຖາມນ້ອງເພິ່ນແດ່ວ່າມີຄົນຢາກຂາຍເສົາບໍ່ ວ່າຊັ້ນວ່າເນາະ. ໂດຍ ໂດຍ. ທັງນີ້ທັງນັ້ນເຮົາກໍບໍ່ຮູ້ວ່າເພິ່ນຊິອັນນີ້ຈັ່ງໃດ ແຕ່ວ່າເພິ່ນເອີ່ຍຖາມມາຫັ້ນນະນ້ອງ ອ້າຍກໍເລີຍຖາມໂຕເບິ່ງ. ໂດຍ. ວ່າບາງເທື່ອແຫຼະ ຢ້ານວ່າອ້າຍເພິ່ນຢາກຊົດຢາກຊ່ອຍ ເຮົາກໍ ໂດຍ ຄັນມີເຮົາກໍຊິໄດ້ບອກອ້າຍເພິ່ນ ແຈ້ງເພິ່ນເນາະ. ໂດຍ. ແຕ່ວ່າເຈົ້າຖາມອ້າຍເຈົ້າແດ່ເດີ ມື້ອື່ນມື້ແລງເດີ. ໂດຍ ໂດຍ. ອ້າຍເຈົ້າມາແລ້ວກໍຖາມລາວໃຫ້ລະອຽດວ່າເສົາໜຶ່ງມັນຊິຕົກເທົ່າໃດ. ໂດຍ ໂດຍ. ເພາະວ່າລຸງບໍ່ຢາກສັ່ງມາແຕ່ນຳມັນໝ່ອງສັ່ງໄມ້ນະ. ໂດຍ. ມັນສັ່ງມາແລ້ວມັນບໍ່ງາມນ້ອງເອີຍ ໄມ້ເສົານ້ອຍໆ. ໂດຍ. ເສົາເບົາໆ ເຮົາຍໍຜູ້ດຽວກໍຂຶ້ນຊີ້ນະ. ໂດຍ ໂດຍ. ເສົາມັນບໍ່ໃຫຍ່ ເສົາມັນບໍ່ໜັກແຫຼະ ລຸງກໍເລີຍແບບວ່າ ມັນບໍ່ຄັກປານໃດ ມັນບໍ່ໄດ້ດັ່ງໃຈ ແລ້ວມັນກໍແພງ ຄ່ອນຂ້າງຊິ ລາຄາກໍສູງເຕີບ ແລ້ວກໍເລີຍບໍ່ຢາກສັ່ງນຳເພິ່ນ ສັ່ງແຕ່ໄມ້ຫັ້ນແຫຼະ ຄັນມັນເຮັດເຮືອນເຮັດຊານກໍໄດ້ວ່າ. ພີ່ນ້ອງເອີຍ ຂໍອະນຸຍາດອັນວ່າປີ້ງໝູກ່ອນ. ມາ ບາດທີນີ້ບໍ່ກິນແລ້ວກະປອມ. ເອົາ ຂໍເພິ່ງໃບບຸນໝູນີ້ແຫຼະມື້ນີ້ ກະປອມນີ້ບໍ່ກິນເນາະພີ່ນ້ອງເນາະ. ເພາະວ່າຫຍັງພີ່ນ້ອງເອີຍ ເຮັດມື້ວານນີ້ກໍຟ້າວໄປແລ້ວ ເທື່ອໜຶ່ງໄປລະ. ເອົາ ພີ່ນ້ອງເອີຍ ມີແຕ່ວ່າດຽວຈັກໜ້ອຍເນາະ. ໂອ້ຍ ເອົາເດີພີ່ນ້ອງເດີ ບັດທີນີ້ອັນວ່າໃຫ້ທາງອີ່ຫຼ້າວົງຈັບກ້ອງໃຫ້ ກ້ອຍໝູໃສ່ໝາກມ່ວງ. ບໍ່ຮູ້ວ່າສາວຊຳນ້ອຍຊິກິນນຳເປັນບໍ່ ແຕ່ຫິວເຂົ້າແຮງຕອນນີ້ນະ. ເປັນຕາແຊບບໍ່ນາງ? ໂດຍ ເປັນຕາແຊບ. ອ່ະ ເຮີ້ຍ ແຕ່ວ່າເຮົາຄິດວ່າໜ້າຈະແຊບໄດ້ລະ ໄດ້ລະ ຄິດວ່າໄດ້. ໂດຍ. ເອົາຜັກນີ້ໃສ່ບໍ່ ຜັກນີ້ນະ? ເອີ ເອົາເດັດໃສ່ໄປ. ເດັດໃສ່ກ່ອນ ເດັດໃສ່ກ່ອນ. ເອົາເດັດໃສ່ໂລດ ເອົາ ເດັດໃສ່ຊະ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເຮົາຈັ່ງໃດກໍສະບາຍດີເດີ ພໍ່ແມ່ພີ່ນ້ອງເນາະ. ຊິກິນເຂົ້ານຳກັນກ່ອນ ບໍ່ໄຫວແລ້ວ ຫິວເຂົ້າ ຕັ້ງແຕ່ທ່ຽງພຸ້ນ ແລ່ນມາແຕ່ບ້ານສະກີພີນ ມາແຕ່ພຸ້ນ ທາງບ້ານດົງພຸ້ນແຫຼະ ເພື່ອມາຮອດພີ້ ແລ້ວກໍເຮັດກັບເຂົ້າກັບນ້ຳເພື່ອຊິແລ້ວ ກະຄ່ອນຂ້າງຊິຄ່ຳແດ່ໜ້ອຍໜຶ່ງ ແຕ່ບໍ່ເປັນຫຍັງດອກ ເພິ່ນຮອງທ້ອງມາໄວ້ແລ້ວ ແຕ່ວ່າລຸງນະຍັງບໍ່ທັນໄດ້ກິນ ຫິວເຂົ້າຫຼາຍ. ຊື້ເຂົ້າມາຢູ່ມື້ກີ້ນີ້ ມາໂລໜຶ່ງ ຊິພໍກັນກິນຢູ່ບຸນີ້? ພໍ ພໍເນາະ. ໂດຍ. ໂອ້ ກິນໄດ້ຫຼາຍແດ່ເດີເຮີ້ຍ ເຮົາເຮັດແຊບປານນີ້ນີ້ ກິນໜ້ອຍບໍ່ໄດ້ໄດ້ເດີເຮີ້ຍ ຜິດກັນເດີມື້ນີ້ນະ. ເຂົ້າບໍ່ຕິດເພື່ອນເນາະ. ໂດຍ. ພໍແລ້ວ ບໍ່ຕ້ອງໃສ່ຫຼາຍເດີ ກິນກັບເອົາກໍໄດ້ເນາະນາງເນາະ. ໂດຍ. ຜັກສະຫຼັດ ພີ່ນ້ອງເອີຍ ແຕ່ວ່າເຂົາເຈົ້າຂາຍຖືກເນາະ ຢູ່ເຊໂປນເນາະ. ໂດຍ. ມັນຫຼາຍບໍ່ຍາມນີ້ ຫຼືວ່າແນວໃດວະ ເຮົາບໍ່ຮູ້ວ່າມັນຫຼາຍແຫຼະ ແຕ່ເຂົາເຈົ້າກໍເລີຍຂາຍຖືກລົງ. ກ້ອຍໝູໃສ່ໝາກມ່ວງ ຊີມເບິ່ງກ່ອນ ກ້ວຍນຳ ແຊບແທ້. ຊີມເບິ່ງກ່ອນ. ມັນເປັນຕາແຊບ. ແຊບບໍ່ຄຳ? ໂດຍ. ເວົ້າອີ່ຫຼີເດີ ຈາກໃຈເລີຍ ຈາກໃຈເລີຍ. ວົງໄປລູກ ວົງໄປຊີມຢູ່ລະ ເຈົ້າໂຕໄປ ມາ ມາ. ຊີມດູວົງ. ໂດຍ. ເບິ່ງ. ຊິໄປໃສນັ້ນນະ? ມາກິນເຂົ້ານຳກັນມາ. ກິນອີກແລ້ວພີ່ນ້ອງເອີຍ ກິນອີກແລ້ວ. ນີ້ແຫຼະ ນັ່ງກິນຢູ່ສາດນີ້ແຫຼະ. ວ່າ ແຊບນະ. ພໍດີບໍ່? ແຊບບໍ່? ຕັກໄດ້ ຄັນແຊບກໍໄດ້. ແຊບ. ມາຫາກິນເທື່ອດຽວນີ້ ກ້ອຍໝາກມ່ວງ. ເອົາອີກແລ້ວ ເອົາອີກແລ້ວ ອີ່ຫຼີເນາະຄຳ. ໂດຍ. ເປັນຄັ້ງແລກເນາະ ບໍ່ເຜັດເນາະ ເພາະວ່າເຮັດເພື່ອລູກເພື່ອຫຼານ ພີ່ນ້ອງເອີຍ ໃຜມັກເຜັດກໍກັດເອົາ. ບໍ່ເຄີຍກິນ ມາກິນເທື່ອດຽວມັນ ໂອ້ ແຊບ. ອັນນັ້ນໜັງໝູ ໃຜຢາກກໍຫັ່ນເອົາເດີ ໜັງໝູເດີ. ໂດຍ. ມາລູກຫຼານ ໄປ ໄປລ້າງມືເລີຍລູກເດີ ກິນເຂົ້າໄປ. ເອົາຈັກຈານ ສອງມາ. ເອີ ສອງຈານກໍໄດ້ ສາມຈານກໍໄດ້ ເພາະວ່າລູກຫຼານເດ້ຊັ້ນ. ເອົາໄວ້ໃຫ້ອີ່ແມ່ກິນແດ່ເດີ ໃຫ້ລາວຊີມແດ່ເດີ. ໂດຍ. ໄປສອນເດີນະ ໄປກັບພີ່ນາງຍາຍ. ລາວໄປກັບພີ່ນາງໂຕ. ໂດຍ. ໄປກັບແມ່ອີ່ນາງອັນນີ້. ໂດຍ. ແບ່ງມື້ໃຫ້ແມ່ໂຕກິນແດ່ເດີນາງ ຫຼາຍຢູ່ເດີເຮີ້ຍ. ໂດຍ. ວ່າຊິວ່າຂອງແຊບລູກສາວກິນ ຂອງບໍ່ແຊບເອົາໄວ້ໃຫ້ແມ່ກິນ. ປານ້ອຍກູກິນມາເບິດປີແລ້ວຊິວ່າລະ. ເອົາກະໂຕກໃຫຍ່ ກະໂຕກນ້ອຍ. ເອີ ກະໂຕກໃດກໍໄດ້ລະ ກະໂຕກໃດກໍໄດ້. ເອີ ມີແຕ່ວ່າຫາແນວປິດໄວ້ກໍໄດ້. ໂດຍ. ອັນນີ້ກໍໄປກິນເນາະ. ແລ້ວແຕ່ ແລ້ວແຕ່ເຫັນຕາມສົມຄວນ. ເອົາໄລ່ລາວຊື້ມາ ແລ້ວກໍຊື້ໝາກໄມ້ມາຕ້ອນອີກໄດ໋. ເອີ ມື້ນີ້ນະບໍ່? ໂດຍ. ລາວຊິເມືອແລ້ວລາວວ່າ. ໂອ້ ລາວວ່າຊິເມືອແລ້ວ ເພິ່ນຊື້ໝາກໄມ້ມາຕ້ອນ. ແມ່ນ ຕອນ ໂດຍ ໂດຍ ໂດຍ. ລາວຊື້ມາວ່າຊຸມເຮົາຍັງກິນເຂົ້າເຊົ້າເນາະ ເພິ່ນກໍເລີຍຊວນວ່າ ໂອ້ ມີດກໍບໍ່ເຂົ້າຕົວະ. ໂອ້ ໄດ້ ໂຕນ້ອຍໆນີ້ ຟັນເອົາໂລດ ໄປຊັ້ນນະ ພຸ້ນນະ ຟັນ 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 ຟັນກັບຟັນ. ໄປ ໄປກິນ ກິນ. ໄປ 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 ໄປກິນ ນີ້ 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 ນັ່ງນີ້ແຫຼະ ໄປແມ່ລູກຫຼານ ໄປ ໄປ ໄປນັ່ງລູກໄປ. ໂດຍ ໄປນັ່ງ ໄປນັ່ງ ໄປນັ່ງ. ມີຂຸມເລີຍຢູ່ນີ້. ມີຂຸມ ມີຂຸມແລ້ວໃຫ້ໄປກິນຢູ່ໃສຊັ້ນນະ? ເອົ້າ ນັ່ງໄດ້ຢູ່ນະ. ນັ່ງໂນ້ນ ນັ່ງໂນ້ນ ນັ່ງໂນ້ນ. ເອົາມາເດີພີ່ນ້ອງເດີ ກິນເຂົ້າ ມາແມ່ນາງ ລົງມາລູກຫຼ້າ. ເອົາ ມານັ່ງ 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 ມາເດີພີ່ນ້ອງເດີ. ກິນເຂົ້ານຳກັນເດີ. ອ້າຍນັ່ງຫັ້ນກໍໄດ້. ໂດຍ ເບິ່ງ ຕັ້ງກ້ອງໃສ່ເລີຍ. ເອົາ ນັ່ງຢູ່ນີ້ກໍໄດ້ບໍ່? ຫຍັບມາພີ້ກັນ. ໄດ້ ນັ່ງບົງນັ່ງຫັ້ນກໍໄດ້ດອກລະ. ມາແມ່ລູກ ມາ ມາກິນເຂົ້າ ມາເລັວ ມາເລັວ ມາ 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 ກິນເຂົ້ານຳກັນກ່ອນພີ່ນ້ອງເອີຍເນາະ. ຕັ້ງໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ ນີ້ລຸງຊິຈົບຄລິບແລ້ວລະ. ມີແຕ່ວ່າມື້ແລງເດີ ຖາມເບິ່ງອ້າຍເຈົ້າເດີຫຼ້າເດີ ວ່າເພິ່ນມີຄົນຢາກຂາຍເສົາບໍ່ ຫຼືວ່າເພິ່ນສັ່ງນຳໃຜໄດ້ແດ່ຫັ້ນນະ. ແຕ່ວ່າທັງນີ້ທັງນັ້ນກະລຸງກະຖາມເບິ່ງກ່ອນຊື່ໆດອກ ເພາະວ່າອ້າຍເພິ່ນໃຫ້ຖາມ. ໂດຍ. ມີແຕ່ວ່າ ມີແຕ່ຕາມນັ້ນແຫຼະເນາະນ້ອງເນາະ. ໂດຍ. ຄັນວ່າຊັ້ນກະມີແຕ່ວ່າມື້ອື່ນພີ່ນ້ອງ ລຸງເຂົ້າມາແລ້ວກະ ຄັນອ້າຍເພິ່ນຝາກເງິນມາ ແລ້ວພານ້ອງພານຸງເພິ່ນໄປຊື້ເຄື່ອງຊື້ຂອງ ເພາະວ່າເຄື່ອງຂອງກໍຄືຮູ້ນັ້ນແຫຼະ ທຸກສິ່ງທຸກຢ່າງຢືມມາແຕ່ເຮືອນປ້າເຮືອນລຸງ. ໂດຍ. ມາແຕ່ເຮືອນພີ່ນາງ ເຮືອນອ້າຍເຮືອນຊາຍ. ໂດຍ. ບໍ່ນີ້ເປັນຫຍັງເປັນຂອງເຈົ້າຂອງ ຄັນຊິມີກໍມີແຕ່ລູກຜູ້ດຽວນີ້ແຫຼະເປັນຂອງເຈົ້າຂອງກໍໄດ້. ເຂົາໃຫຍ່ມາເຂົາກໍຊິໜີປະແຫຼະ ຮ້າຍເຂົາເລື້ອຍຫຼາຍ. ຢ່າຮ້າຍເຂົາເລື້ອຍຫຼາຍເດີ. ໂດຍ. ໂອເຄ ຊັ້ນ ເອົາ ສະບາຍດີເດີຊັ້ນເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ຂໍໂຕກິນເຂົ້າກ່ອນ ດຽວມັນຊິບໍ່ແຊບ ກິນຄຳໃຫຍ່ບໍ່ໄດ້ພີ່ນ້ອງເອີຍ. ເອົາ ມີແຕ່ວ່າມື້ນີ້ເນາະພີ່ນ້ອງ ລຸງກະຖືວ່າຖືໂອກາດເນາະພີ່ນ້ອງເນາະ ມາແຈ້ງຂ່າວດີທາງນ້ອງຄຳພີ່ນ້ອງເອີຍ ເລື່ອງນີ້ແຫຼະພີ່ນ້ອງເນາະ ຊື້ອຸປະກອນການໃຊ້ຖ້ວຍບ່ວງທຸກຢ່າງທີ່ນ້ອງບໍ່ມີຫັ້ນແຫຼະ. ຍົກຕົວຢ່າງຢ່າງຖັງນ້ຳອີ່ຫຍັງຊີ້ນະພີ່ນ້ອງ ມື້ອື່ນລຸງຊິມາຮັບນ້ອງເພິ່ນໄປຊື້ເຄື່ອງຊື້ຂອງນຳກັນ ໄປເບິ່ງໄປຊົມນຳກັນມື້ອື່ນເນາະພີ່ນ້ອງເນາະ. ພົບພໍ້ກັນມື້ອື່ນພຸ້ນແຫຼະພີ່ນ້ອງເອີຍ. ມີແຕ່ວ່າສຳລັບມື້ນີ້ເນາະພີ່ນ້ອງ ລຸງກໍຕ້ອງກາບຂອບບຸນຂອບຄຸນຫຼາຍໆເດີ ທາງອ້າຍໃຫຍ່ໃຈດີເຮົາເນາະພີ່ນ້ອງ ທີ່ເພິ່ນມີຄວາມເມດຕາ ອ້າຍເພິ່ນກໍຊົດຊ່ອຍຄົນມາຫຼາຍຕໍ່ຫຼາຍຄົນ. ຍົກຕົວຢ່າງເຄສໃຫຍ່ໆໜັກໆ ກໍຄືເຮືອນຂອງນ້ອງມອນເນາະພີ່ນ້ອງເນາະ. ລຸງກຳລັງຊິແລ່ນເຂົ້າໄປຫາທາງອີ່ຫຼ້າມອນເພິ່ນ ເພາະວ່າອ້າຍເພິ່ນເຂົ້າໄປ ໃຫ້ລຸງເຂົ້າໄປຫາທາງສາວມອນເນາະພີ່ນ້ອງ. ເພິ່ນຢາກຊ່ອຍເລື່ອງເບ້ຍຕົ້ນກ້ວຍຕົ້ນອ້ອຍ ປູກ ເລື່ອງອຸປະກອນການທຳສວນນີ້ແຫຼະພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈຜູ້ໃຫຍ່ໃຈດີ FC ເບິດສູ່ທ່ານ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ ສູ້ໆ ຄືຢ່າງນ້ອງຄຳນີ້ຄືກັນ ຕ້ອງກ້າວຕໍ່ໄປພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ບາຍບາຍເດີພີ່ນ້ອງເດີ ໄປແລ້ວພີ່ນ້ອງເນາະ ໂດຍ.